ສະບາຍດີທຸກຄົນ. ອາຫານແລງມື້ນີ້ກະຊິປີ້ງກຸ້ງເດີທຸກຄົນ. ໄດ້ກຸ້ງມາປະມານ 2 ກິໂລນີ້ແຫຼະເນາະ, ໂຕໃຫຍ່ໆ. ບັດເບິ່ງຢູ່ກ້ອງຄືວ່າໂຕນ້ອຍໆ ແຕ່ວ່າໂຕໃຫຍ່ເດີທຸກຄົນ. ໄດ້ຫຼາຍ. ມື້ນີ້ມາປີ້ງໃສ່ເຕົາຖ່ານເນາະ, ຕິດເຕົາຖ່ານໄວ້ແລ້ວກະຊິປີ້ງ. ເຕົາຖ່ານສູ້ຊີວິດເດ້ ໂຕໃຫຍ່ໆ. ຊິມາປີ້ງກິນກັບແຈ່ວຊີຟູດເນາະ. ໂຕໃຫຍ່ເດ້ ກຸ້ງແມ່ນ້ຳເນາະ ອັນນີ້ເນາະ. ກ້າມກະໃຫຍ່ໆ ແຕ່ວ່າເບິ່ງຢູ່ໃນກ້ອງຄືວ່ານ້ອຍໆ. ມາກິນນຳກັນເດີທຸກຄົນ. ດົນໆກະຊິກິນເທື່ອໜຶ່ງເນາະ ກຸ້ງນີ້ ເປັນຕາໜ້າແຊບຢູ່. ແຕ່ຂ້ອຍຫັ້ນຊິໃຫ້ກິນເລື້ອຍໆ ຂ້ອຍຫັ້ນບໍ່ປານໃດເດ້, ຂ້ອຍບໍ່ມັກປານໃດ. ແຕ່ວ່າກິນໄດ້ ແຕ່ວ່າຊິໃຫ້ມາກກະບໍ່ມັກ. ແຖມອີກລາຄາແພງເນາະ, ເຮົາຊິຊື້ກິນເລື້ອຍກະບໍ່ໄຫວ, ເຮົາຕ້ອງດົນໆກິນເທື່ອໜຶ່ງ. ພໍແກ້ຢາກຊີ້ນາ. ມາກິນນຳກັນເດີທຸກຄົນ. ກຳລັງປີ້ງເນາະ, ກຸ້ງກະໃໝ່ໆເດ້ທຸກຄົນ, ໃໝ່ໆສົດໆເດ້. ເພາະວ່າມັນ ຕາມັນຍັງໃສໆ ຫົວອີ່ຫຍັງມັນຍັງໃສໆຢູ່ຫັ້ນນະ, ໂຕມັນຍັງໃສໆຢູ່ຫັ້ນນະ. ຄັນກຸ້ງທີ່ວ່າດົນແລ້ວຫັ້ນ ມັນຊິແບບຢາກຊ້ຳໆໜ້ອຍໜຶ່ງເນາະ, ແຕ່ວ່າອັນນີ້ມັນຍັງໃສໆໃໝ່ໆຫັ້ນນະ. ແຕ່ວ່າມັນກະຕາຍແລ້ວແຫຼະ, ແຕ່ວ່ານີ້ມັນຍັງສົດຢູ່ຫັ້ນນະ, ເປັນຕາແຊບ. ມາກິນນຳກັນທຸກຄົນ. ກະຕຳແຈ່ວໄວ້ແລ້ວເນາະ, ຕຳແຈ່ວສົ້ມ ແຈ່ວຊີຟູດ ກິນກັບກຸ້ງ ປີ້ງກຸ້ງ. ຄັນເອົາມາກິນສົດກະໜ້າຈະໄດ້ເດ້ນີ້ ເພາະວ່າມັນຍັງໃໝ່ຢູ່ຫັ້ນນະ, ຍັງເນື້ອແໜ້ນໆເລີຍ. ຄັນເຮົາເອົາມາແກະແລ້ວເຮັດແຊ່ນ້ຳປາບໍ ຊິຄືຊິໄດ້, ແຕ່ວ່າຂ້ອຍບໍ່ກ້າກິນເນາະ. ບໍ່ວ່າແຕ່ປາ ບໍ່ວ່າແຕ່ຊີ້ນ ບໍ່ວ່າແຕ່ກຸ້ງອີ່ຫຍັງ ເຖິງຊິສົດຊິໃໝ່ປານໃດ ຂ້ອຍກະບໍ່ກ້າກິນສົດຫັ້ນນະ. ຂ້ອຍຫັ້ນເປັນຄົນມັກຢ້ານເນາະ, ຂ້ອຍບໍ່ກ້າກິນ. ກິນສຸກນີ້ແຫຼະປອດໄພໄວ້ກ່ອນເນາະ, ປອດໄພໄວ້ກ່ອນ. ກິນສຸກແລ້ວເຮົາກະປອດໄພໃນໃຈເຮົາຫັ້ນນະ, ຖ້າກິນດິບແລ້ວກະຄຶດຢູ່ນັ້ນແຫຼະ, ຢ້ານຊິເປັນນັ້ນຊິເປັນນີ້, ຢ້ານມີພະຍາດຈັ່ງຊັ້ນຈັ່ງຊີ້ຫັ້ນນາ. ແຕ່ທີ່ຈິງເຮົາກະໃສ່ອີ່ຫຍັງ ໃສ່ຫຼາຍໆຢ່າງແລ້ວເນາະ, ເຂົາເຈົ້າເຮັດ ເຂົາເຈົ້າກະເຮັດສະອາດຢູ່ ພວກທີ່ເຂົາເຈົ້າກິນດິບຫັ້ນນະ. ແຕ່ວ່າສ່ວນຕົວຂ້ອຍ ຂ້ອຍບໍ່ກ້າກິນ. ປີ້ງນີ້ແຫຼະແຊບເນາະ, ປີ້ງສຸກໆ ມີແຕ່ໂຕໃຫຍ່ໆເດ້ທຸກຄົນ. ມາກິນນຳກັນເດີ. ແຊບໆນຳກັນ ປີ້ງກຸ້ງໂຕໃຫຍ່ໆ ເປັນຕາແຊບບໍ່ທຸກຄົນ? ມາກິນນຳກັນ ມາກິນ.